ານີ້ກໍໄດ້. ອັນນີ້ ລັອກກະແຈໄວ້ບັກໃຫຍ່ ກະແຈ ບໍ່ມີໃຜຢູ່ຈັກຄົນ ຈັກເກີດຫຍັງຂຶ້ນເນາະພີ່ນ້ອງ. ພື້ນທີ່ນີ້ ເຮືອນກໍ ໂອ້ ໄຕ້ໄຟໄວ້ຕະຫຼອດພີ່ນ້ອງເອີຍ ແບບບໍ່ມີຜູ້ຢູ່ເລີຍຫັ້ນເດ. ເຮືອນເກີດເຫດເດີຫຼັງນະພີ່ນ້ອງ ເຮືອນຊ່າງພຸດ. ດຽວນີ້ກໍເວລາບ່າຍກວ່າລະ ຍັງເກີດເຫດຢູ່ພີ່ນ້ອງເອີຍ ຍັງບໍ່ມີໃຜມອດໄຟ. ເຮືອນໃກ້ເຮືອນຊ່າງພຸດນີ້ ກາງຄ່ຳກາງຄືນບໍ່ໄດ້ຕ່າງບໍ່? ບໍ່ໄດ້ຕ່າງເລີຍ. ເຈົ້າຢ້ານບໍ່? ຄິດຢ້ານນັ້ນແຫຼະ ໄດ້ຍິນຂ່າວແບບນີ້ຄິດຢ້ານ. ແຖວເຮືອນລາວເດ້ ຫຼັງຈາກທີ່ລາວເສຍໄປ ເຈົ້າໄປຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ໄປ? ໂດຍ. ບໍ່ກ້າໄປບໍ່ ຫຼືວ່າຈັ່ງໃດ? ບໍ່ກ້າໄປນີ້ແຫຼະ. ແລ້ວອັນ ໄດ້ຍິນຢູ່ບໍ່ວ່າຄົນເວົ້າວ່າເຫັນຜີ? ຈັກ ເຫັນຜີເມຍຊ່າງພຸດ. ແມ່ ເຂົາວ່າໄດ້ຍິນ. ອີແມ່ ເຈົ້າຢ້ານບໍ່ບັດນີ້? ແມ່ ໂດຍ ຄິດຢ້ານ. ເຂົາວ່າໄດ້ຍິນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ເປີດພາບຂຶ້ນກໍຕອນນີ້ຢູ່ທີ່ເຮືອນຜູ້ຊ່ວຍ ເຮືອນຊ່າງພຸດພີ່ນ້ອງ ກັບຜູ້ຊ່ວຍເພິ່ນແຫຼະ ເຂົ້າມາວ່າຊິມາຕາມເລື່ອງໃຫ້ FC ເບິ່ງ ໃຫ້ FC ຟັງນຳກັນ ຫຼັງຈາກທີ່ເພິ່ນເສຍຊີວິດໄປແລ້ວ. ເຂົ້າມາກໍບໍ່ເຫັນໃຜ ບັກນາວແຕກເຍືອກຢູ່ພີ່ນ້ອງ. ປາດໂທ້ ບໍລິເວນແຖວນີ້ ຄືລຸງແກ້ວລາວກໍນັ້ນ ລາວກໍໄປຢູ່ເຮືອນລາວຢູ່ພຸ້ນນອກ ຫຼືວ່າລາວໄປທຳງານກາງເວັນຈັ່ງບໍ່ຢູ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ປາດ ອຶ້ງເລີຍ. ເບິ່ງ ຣີວິວໃຫ້ເບິ່ງພີ່ນ້ອງ. ອັນນີ້ເຮົາມາຈອດຢູ່ເຮືອນນ້ອງໝາຍຕອນນີ້ ນີ້ເຮືອນນ້ອງໝາຍກໍໄດ້ ບໍ່ມີໃຜຢູ່ຈັກຄົນ. ເຮືອນນ້ອງໝາຍກໍໄດ້ ອັນນີ້ ລັອກກະແຈໄວ້ບັກໃຫຍ່ ກະແຈ ບໍ່ມີໃຜຢູ່ຈັກຄົນ ຈັກເກີດຫຍັງຂຶ້ນເນາະພີ່ນ້ອງ. ພື້ນທີ່ນີ້ ເຮືອນກໍ ໂອ້ ໄຕ້ໄຟໄວ້ຕະຫຼອດພີ່ນ້ອງເອີຍ ແບບບໍ່ມີຜູ້ຢູ່ເລີຍຫັ້ນເດ. ເຮືອນເກີດເຫດເດີຫຼັງນະພີ່ນ້ອງ ເຮືອນຊ່າງພຸດ. ດຽວນີ້ກໍເວລາບ່າຍກວ່າລະ ຍັງເກີດເຫດຢູ່ພີ່ນ້ອງເອີຍ ຍັງບໍ່ມີໃຜມອດໄຟໄວ້ລະຢ່າ. ວ່າຊິມາອັນນັ້ນພີ່ນ້ອງເອີຍ ວ່າຊິມາຖາມສຳພາດເບິ່ງຄົນບໍລິເວນໃກ້ ຖາມລຸງເກາະລຸງແກ້ວໄປ ມາພັດເຫັນແຕ່ເຮືອນແຕ່ລະຫຼັງ. ມາກັບບ່າວໂອລິ ບ່າວໂອລິຫຼົບຝົນຢູ່ພຸ້ນ ລາວຢ້ານ ລາວບໍ່ກ້າມາ ລາວວ່າ. ລຸງແກ້ວລາວກໍໄປທຳງານບໍພີ່ນ້ອງ ຢູ່ບ້ານນາເກັ່ງພຸ້ນ. ນ້ອງຈ້ອຍກໍບໍ່ຢູ່ ອັດເຮືອນ ເຫັນແຕ່ລົດໄຖ ອັນນີ້ກໍຈັກໄປທາງໃດພີ່ນ້ອງເອີຍ. ນ້ອງຈ້ອຍກໍໄດ້ ບໍ່ ພີ່ນ້ອງເອີຍ ເຮືອນຫຼັງນີ້ເປັນແປ້ນໄມ້. ໂອ້ ຈື່ໄວ້ເດີພີ່ນ້ອງ ຕ້ອງເອົາໄມ້ເຊີລ່າເຮັດຝາເຮືອນ ແປ້ນມັນຢາກແຕກຫັ້ນເດ ມີຮອຍແຕກຫຼາຍ ມັນຫາວມອດກໍກິນ ຖືກຝົນມັນກໍດອກພີ່ນ້ອງເອີຍ ຖືກຝາ ຕໍ່ໄປໃນອະນາຄົດ. ເຮືອນຫຼັງນີ້ກໍຫຼັງບັກໃຫຍ່ ບໍ່ມີຜູ້ຢູ່ ໄດ້ທັງຫ້ອງນ້ຳຫ້ອງໃນພີ່ນ້ອງເອີຍ ເທທັງພື້ນ ມີທັງໄດ ອັນນະ ຫຼັງນັ້ນກໍເຫັນລົດຈັກຢູ່ພີ່ນ້ອງ ເຮືອນນ້ອງອັນຖ້ວຍທອງ ແຕ່ວ່າຄົນບໍ່ຢູ່. ຄອກແບ້ນ້ອງຈ້ອຍຮ້າງແລ້ວພີ່ນ້ອງເອີຍ. ບໍ່ມີແບ້. ເອົາ ພີ່ນ້ອງເອີຍ ບາດນີ້ ມີຕັ້ງແຕ່ວ່າ ເຮົາກໍຊິໄດ້ອອກໄປກ່ອນພີ່ນ້ອງເອີຍ ຢູ່ກໍຢ້ານ ເຮົາກໍໄດ້ເປັນວິນໆຫົວ ແຕ່ເກົ່າຜູ້ຊ່ວຍເຫັນໜ້າເຮົາ ລາວມັກເອີ້ນຫຍອກໂລດເດ້ພີ່ນ້ອງເອີຍ ເພາະວ່າຄົນອາລົມດີເດ້ລາວນະ ເອີ້ນຫຍອກທັກທາຍແຕ່ເກົ່າ ມາບັດນີ້ໄດ້ມີແຕ່ຊື່ ມີແຕ່ຊື່ແລ້ວພີ່ນ້ອງເອີຍ ໄຟກໍເຂົາບໍ່ກ້າມາມອດໄວ້. ໄດ້ເຂົ້າໄຟເບິດທຸກຄົນລະພີ່ນ້ອງ ເຮືອນນ້ອງມາຍກໍເຂົ້າ. ໂອເຄ ບັດເຮົາຊິໄປສຳພາດຄົນແຖວໃກ້ກ່ອນ ໄປຫາຖາມເບິ່ງ. ລົງມາຫາສາວແຕງອ່ອນພີ່ນ້ອງເອີຍ ບ່າວບອດກໍໄດ້ໄປເຮືອນຊ່າງພຸດພັດ ກັບເຮືອນຜູ້ຊ່ວຍນະ ບໍ່ເຫັນຫຍັງພີ່ນ້ອງ ເຮົາຊິມາຢ້ຽມເບິ່ງສາວແຕງອ່ອນກັນເລີຍພີ່ນ້ອງ ໄປ. ໂອ້ ສາວແຕງອ່ອນຢູ່ເຮືອນພໍດີພີ່ນ້ອງເອີຍ ມານີ້ກໍໄດ້ເດ້. ຄືສຽງໄອກະທຶກ ສາວແຕງອ່ອນກໍໄດ້ ເປັນຫຍັງເນາະນະ. ທາງເຂົ້າຄືເປື້ອນແທ້ນີ້. ໂອ້ ເອົາງົວເຂົ້າບໍ່ ສາວແຕງອ່ອນນີ້? ງົວເຂົ້າມາມັນກໍເປື້ອນແລ້ວເດີ່ນເຮືອນ. ໂອ້ ສາວແຕງອ່ອນຢູ່ເຮືອນ. ໂອ້ ເປື້ອນ ຝົນຕົກເນາະ ສາວແຕງອ່ອນ. ຕົກ ເອົາໄປຢຸດ. ສະບາຍດີ. ສະບາຍດີ ສະບາຍດີ. ປາດໂຕ ບໍ່ໄດ້ມາວຽນມາຢ້ຽມແຕ່ດົນແລ້ວ ທາງນີ້ ເປັນແນວໃດ? ສະບາຍດີຢູ່ບໍ່? ຢູ່ແບບນີ້ແຫຼະ. ຮະ? ສະບາຍດີຢູ່. ເບິ່ງແຕ່ແມ່ເຖົ້າຫັ້ນແຫຼະ. ເບິ່ງແຕ່ແມ່ເຖົ້າແບບໃດ? ໂດຍ ກະເພາະນະກໍ. ຮະ? ກະເພາະ. ເປັນກະເພາະ. ໂດຍ ໄປທາງໃດກໍບໍ່ໄດ້ ຢູ່ແຕ່ໃນເຮືອນ. ແມ່ເຖົ້າຫັ້ນໃດ? ໂດຍ. ຕໍ່ແຕ່ຢາ ບໍ່ມີຮອດເງິນຕໍ່ຢາເລີຍ ຢາກິນກໍຊິເບິດເລີຍ. ແມ່ເຖົ້າຫັ້ນໃດ? ໂດຍ. ເຈົ້າເດ້ຊະ ຢູ່ຈັ່ງໃດກິນຈັ່ງໃດຄູ່ມື້ນີ້? ບັດນີ້ແຫຼະ ບໍ່ມີເຂົ້າກໍມີແຕ່ໄປກິນເຮືອນແມ່ເຖົ້າ ກິນຢູ່ພຸ້ນ ກິນແລ້ວຕອນແລງລະມານອນ. ໄປກິນເຂົ້າເຮືອນແມ່ເຖົ້າ. ໂດຍ. ເຮືອນຕົວເອງບໍ່ມີເຂົ້າກິນເນາະ ແມ່ເຖົ້າໄດ້ເຂົ້າໄວ້ໃຊ້ໃຫ້ມັນກິນ. ເຂົ້າເພິ່ນກໍໃຊ້ນຳນ້ອງ ແມ່ເຖົ້າ ລູກສາວເພິ່ນຫັ້ນແຫຼະ. ແມ່ເຖົ້າຄືວ່າບໍ່ໄດ້ເຮັດນາ? ບໍ່ໄດ້ເຮັດ ລູກເຂີຍລູກສາວລາວມາຫາກິນ. ຝົນຕົກຊ່ວງນີ້ເນາະ. ໂດຍ ຝົນຕົກ ເປັນຫວັດເປັນໄອ ຂ້ອຍກໍຈົນສຽງປ່ຽນ. ກໍອັນນີ້ກໍໄອຢູ່ ຄືນນີ້ເບິດຄືນໄອ. ຫື? ຄືນນີ້ກໍເບິດຄືນໄອ. ໃຜໄອ ນ້ອງອ້ອຍບໍ່? ແມ່ນ. ໄປຕິດມາແຕ່ໃສໄອອ້ອຍ ຫຼືເປັນເອງ? ເປັນເອງ ບໍ່ມີໃຜໄອ ເປັນເອງ. ເປັນນຳອາກາດເນາະ. ແມ່ນ. ອາບຢູ່ບໍ່ນ້ຳນະອ້ອຍ? ອາບ ອາບແລ້ວ ໄປຫຼິ້ນຫາແຕ່ມານີ້. ເປັນສາວແລ້ວບາດນີ້ເນາະ ນົມເຕັມເອິກເລີຍ. ໃສ່ເຮືອນແດງເຮົາເວົ້າ ຮະ? ໃສ່ເຮືອນແດງເດ້. ໃສ່ເຮືອນແດງ. ເອີ ເຮືອນເຂົາຄົບ. ເປັນໃດອັນ ເຮືອນຊ່າງພຸດນະ ຮູ້ຂ່າວນຳເພິ່ນຢູ່ບໍ່? ຮູ້ຢູ່ອັນນີ້. ເປັນໃດເລື່ອງຜີຄູ່ມື້ນີ້? ເຫັນຕີນຜີ. ໄປເຫັນເນາະອັນນີ້ຫະ ບໍ່ເຫັນມາ ຢ້ານ. ໄດ້ຍິນຄົນເລົ່າຢູ່ບໍ່? ໄດ້ຍິນຢູ່ ຄົນເລົ່າຢູ່. ເພິ່ນວ່າແນວໃດນະ? ວ່າໄດ ເຂົາເມື່ອລາວຕາຍນະ ວ່າເຂົາພາກັນໄປເບິ່ງ ເຮົາບໍ່ໄປເບິ່ງ ຢ້ານນີ້ ເຂົາວ່າມີແຕ່ເລືອດ ແລະ ຢ້ານ ເຮົາບໍ່ກ້າ ເຮົາໄປເບິ່ງ. ເຂົາພາໄປເບິ່ງ ບໍ່ໄປ. ແມ່ເຫັນລາວ ເຂົາກວດຊິເດີ. ຄູ່ມື້ນີ້ເດ້ຊະ ບໍ່ຢ້ານບໍ່? ບໍ່ໄດ້ຢ້ານ ຜູ້ບາງຄົນຫາຢ້ານ. ຄົນແຖວໃກ້ແຖວນັ້ນເພິ່ນເຫັນຜີບໍ່? ເຫັນ ນ້ອງຫຼ້າຄືວ່າຢ້ານ ວ່າຜີຫຼອກວ່ານັ້ນກະ. ແມ່ນໃຜ? ນ້ອງຫຼ້າຫັ້ນແຫຼະ. ລູກຊ່າງແກ້ວນະ? ແມ່ນ ຄືວ່າແມ່ອາບນ້ຳບໍ ເຫັນໃນຄລິບດອກ ເບິ່ງໃນຄລິບ ວ່າແມ່ອາບນ້ຳ ແລ້ວເອີ້ນໃສ່ແມ່ ວ່າແມ່ວ່າບໍ່ໄດ້ອາບ ນອນຢູ່. ອ້າວ ຊ່າງວ່າແທ້ບາດ. ຢ້ານບໍ່ເຈົ້າບັດນີ້? ບໍ່ໄດ້ຢ້ານແຫຼະ ຜູ້ບາງຄົນນະຢ້ານ ນ້ອງຊາວກໍຢ້ານ ເຮົາບໍ່ລົງແຕ່ເຮືອນຕະບິດນະ. ຢ້ານບໍ່ລົງແຕ່ເຮືອນ. ແມ່ນ ຢ້ານເບິ່ງ ໄວ້ນີ້ລະ. ຊ່າງວ່າແທ້ສາວແຕງອ່ອນ. ເປັນໃດສາວແຕງອ່ອນຊຸມື້ນີ້ ພາລູກກິນເຂົ້າກິນນ້ຳກັບຫຍັງ? ເທື່ອນ້ອງເຄີຍເອົາໜໍ່ໄມ້ມາສົ່ງ ກິນຕົ້ມໜໍ່ໄມ້. ຄືວ່າມື້ນີ້ຄັນບໍ່ຕົກວ່າຊິໄປດົງ ໄປຊ່ອນ ວ່າຝົນຕົກໃສ່ແລ້ວບໍ່ໄດ້ໄປ. ຊ່ອນຫຍັງ ຝົນຕົກລິນແບບນີ້? ຊ່ອນລະຮວກ ເພາະວ່າຝົນຕົກໃສ່. ໃຜພາເຈົ້າເວົ້າ? ເຂົາພາໄປຊິໄປ ແມ່ອ້າຍປຶເດ້ວ່າຊິພາໄປ. ເດືອນ 9 ເດືອນ 10 ຍາມຝົນຕົກລິນ ໃຜຊິໄປຊ່ອນລະຮວກ? ແມ່ອ້າຍປຶຫັ້ນເດ້ຊິພາໄປວ່າ. ເອົາມາຫຍັງ? ຄືຊ່າງວ່າແທ້. ປັກໄຟນີ້ໄວ້ຈັບເຈືອເດີສາວແຕງອ່ອນ ຝົນຕົກໃສ່ໄຟຊັອດຕາຍໄດ໋. ນີ້ກໍສາກນັ້ນສາກນີ້ຍັງສຽບ ອັນນີ້ຖອດໄວ້ ຄັນບໍ່ໄດ້ສາກຍັງຖອດໄວ້. ອໍ ເປັນໄດແມ່ເຖົ້າ ວ່າບໍ່ສະບາຍ ໄຂ້ແລ້ວບໍ່? ບໍ່ໄດ້ໄຂ້ແລ້ວ ແບບນັ້ນແຫຼະ ບໍ່ໄດ້ລົງແຕ່ເຮືອນ. ເຂົາກິນອັນນັ້ນກິນອັນນີ້ກໍກິນບໍ່ໄດ້ ໜໍ່ໄມ້ກໍແຮງບໍ່ໄດ້ ມີແຕ່ກິນແຕ່ຂອງກິນ ເຂົາກິນແຈ່ວກິນຫຍັງ ແນວດອງກິນບໍ່ໄດ້ເລີຍ. ແນວດອງ ໜໍ່ໄມ້ ມັນແນວແຂງເຂົາບໍ່ໃຫ້ກິນ ກະເພາະລຳໄສ້ວ່າ ຕໍ່ຢາຕະຫຼອດ. ຄູ່ເດືອນໄປຕໍ່. ໄປຕໍ່ຄູ່ເດືອນ. ແມ່ນ ເພາະບໍ່ມີຮອດເງິນເລີຍ ລາວກໍ. ຝົນຕົກເນາະ ສາວແຕງອ່ອນ. ໂດຍ ຝົນຕົກເຮັດຫຍັງໄດ້ ຍາກໄປໃສມາໃສກໍໄດ້. ຜົມບໍ່ຍາວເລີຍນ້ອງອ້ອຍເນາະ. ຄັນມັນຍາວແລ້ວຈະເປັນຫຍັງ ບໍ່ມີ ເຮົາບໍ່ມີຫຍັງມັນບາດ. ອັນນີ້ກໍແຄ່ແນ່ແຊະ ອີ ຫຼືຕັດອີກແລ້ວບໍ່? ຕັດອີກແລ້ວນີ້ຮະ ອັນນີ້ໄຄແນ່. ຄັນເຮົາຫວີນີ້ຫວີກໍບໍ່ໄດ້ເລີຍ ມັນເປື່ອຍເລີຍເດ້ ມັນບາດ. ດຽວນີ້ຍະເປື່ອຍແລ້ວບໍ່? ດຽວນີ້ເຊົາແລ້ວດຽວນີ້. ໃຜເອົາງົວເຂົ້າມາກິນຫຍ້າໃນຄອກນີ້ຊະ? ໃຫ້ແມ່ເຖົ້າຫັ້ນແຫຼະ ງົວລະ ລາວບໍ່ໄປລ້ຽງລະ ເອົາໃຫ້ລາວເຂົ້າກິນນີ້. ແຕ່ເກົ່າແມ່ລ້ຽງຢູ່ລຸ່ມ. ເປັນໃດ ໄດ້ນ້ຳຍັງໃຊ້ໄດ້ປົກກະຕິ? ໃຊ້ໄດ້ຫັ້ນແຫຼະ. ແດດ ໃຫ້ມັນແດດເດ້. ແດດຝົນ. ຍັງໃຊ້ໄດ້ປົກກະຕິຢູ່ເນາະ? ໂດຍ. ເປັນໄອຊະ ແຕງອ່ອນ ໃນຂ້ອຍກໍໄດ້. ຄືກັນ ໄອຢູ່ ອັນນີ້ກໍຄືນ ຢ່າດຶງ. ໃຫຍ່ກວ່າແມ່ລະ ອ້ອຍ ດຽວນີ້ເນາະ. ໃຫຍ່ກວ່າແມ່. ໂຕໃຫຍ່ລະ. ຢູ່ນຳແມ່ເຖົ້າຄືມື້ນີ້ ບາງເທື່ອນ້ອງໄປເຮັດງານແລ້ວມັນຢູ່. ນ້ອງສາວເຈົ້າບໍ່? ແມ່ນ. ໄປເຮັດງານຫຍັງນະ? ເຮັດງານກ້ອງນີ້ແຫຼະ ບໍ່ມີເງິນເລີຍ ຕໍ່ຢາແມ່ເຖົ້າກໍຄືມື້ ຄັນເບິດຊຸດກໍຮອດ 2 ລ້ານປາຍນີ້ ບໍ່ເອົາເບິດຊຸດ ເອົາເທື່ອ 6 ແສນ 7 ແສນ ນີ້ເງິນ ຄັນເບິດຊຸດນະກໍ 2 ລ້ານປາຍເລີຍ. ແມ່ ກໍບໍ່ມີເງິນນີ້ແຫຼະ ຢາກເອົາເບິດຊຸດກໍ. ແມ່ວ່າແມ່ໂຕເລື່ອງເຂົາຜູກມາ ເຂົາເວົ້າໃຫ້ສູ່ຟັງ. ວ່າໄດ້ຄິດ ໜຶ່ງ ສອງ ສາມ ເຮົາເຫັນ ເປັນໄດຊ່ວງນີ້ ໂຄ ຂ້ອຍບໍ່ເຂົ້າມາ ມີຄົນເຂົ້າມາຫາຢູ່ບໍ່? ຍັງບໍ່ມີໃຜ ບໍ່ມີໃຜເຂົ້າມາເລີຍ. ຮະ? ບໍ່ມີໃຜເຂົ້າມາເລີຍແຕ່ນັ້ນນະ. ບໍ່ມີໃຜເຂົ້າມາເລີຍ? ໂດຍ. ໃຜກໍບໍ່ມາຢ້ຽມມາຄອຍຈັກດີເນາະ. ໂດຍ. ຢູ່ຈັ່ງໃດກິນຈັ່ງໃດກໍຍັງບໍ່ຮູ້. ພີ່ນ້ອງ ສາວແຕງອ່ອນກໍໄດ້ ທຸກມື້ນີ້ກໍມານອນຢູ່ເຮືອນນີ້ບໍ່? ນອນເຮືອນ ບາງເທື່ອກໍໄປກິນເຂົ້າຢູ່ພຸ້ນແລ້ວມານອນຢູ່ພີ້. ຄືນນີ້ກໍບໍ່ມີແນວກິນ ຊວນກັນຕຳແຈ່ວກິນແລ້ວມາ. ຜູ້ນີ້ບັດໃຫ້ໄປຊື້ໝີ່ ຊື້ໝີ່ ເອົາເງິນມາໃຊ້ຊື້ໝີ່. ກໍເລີຍກິນຕຳແຈ່ວ ແລ້ວກໍກິນເຂົ້າແລ້ວກໍມາແຫຼະ. ແມ່ເຖົ້າລາວບໍ່ໄດ້ກິນດອກ ລາວກິນຈ້ຳແຈ່ວບໍ່ໄດ້ລາວ. ອຶ້ງເລີຍ ຂ້ອຍວ່າຊິຖາມສາວແຕງອ່ອນ ຊ່າງພຸດເຮືອນລາວຢູ່ນີ້ບໍ່? ແມ່ ເຮືອນແມ່ລາວ. ເຮືອນແມ່ ເຮືອນແມ່ລາວ. ອຶ້ງບໍ່ເຈົ້າ ສາວແຕງອ່ອນ ບໍ່ໄດ້ຢ້ານຊ່າງພຸດບໍ່? ຢ້ານຫັ້ນແຫຼະ. ຮະ? ຢ້ານຫັ້ນແຫຼະ. ຢ້ານ? ຢ້ານ. ຢ້ານລາວເຮັດຫຍັງ? ຢ້ານລາວ ບໍ່ເຄີຍໄດ້ຍິນກໍໄດ້ຍິນ ບ້ານນີ້ພາກັນ ຕຳຫຼວດຈັບໄປແລ້ວເດ້ ລາວກໍໄດ້. ເຫັນຢູ່ຕູ້ສີຂາວ. ຮະ? ເຫັນຢູ່ຕູ້ສີຂາວ. ຕູ້ໃສ? ບໍ່ແມ່ນ ລົດວີໂກ້. ລົດຕູ້ຫຍັງ? ລົດຕູ້ອັນເຂົາເອົາ ມາເອົານ້າສາວໄປເຮັດງານກ້ອງວ່າ. ເວົ້າໄປເລີຍເນາະ ອ້າຍເນາະ. ຜີບ້າມັນນັ້ນແຫຼະ ຄົນຜີບ້າ. ຫາງຍາວ ຄຳໂກນຜີ ບ້າ. ເຮົາຢາກເມືອ ເມືອ ເຮົາຢາກເມືອ ເຮົາກໍຍ່າງຕະໂກນຜີ. ຮະ? ເຫັນແຕ່ຕີນຜີ. ມັນບໍ່ໄດ້ຢ້ານໃດ. ໃຜ? ຢ້ານ. ນີ້ ເຫັນເຂົາໄປຖິ້ມຜີກໍຍ່າງ ແຕ່ຜົນວ່າເຫັນຕີນຜີ ອັນນັ້ນເຄີຍເຫັນ. ເຄີຍເຫັນເຂົາ ແຕ່ແມ່ນີ້ຍັງບໍ່ກ້າໄປ ມັນ ພາກັນ ກ້າໄປເສີຍ. ພາກັນຍ່າງກັບເອື້ອຍກົດກັບອີໂສ. ເວົ້າພຽງອ້ອຍດຽວນີ້. ໂອ້ຍ ອີ່ນີ້ລະ. ກະຮອດຕົວເຮົາກາງຄືນ. ບໍ່ຢ້ານບໍ່ ນອນເຮືອນຜູ້ດຽວ ສອງຄົນກັບລູກຊະ? ບໍ່ໄດ້ຢ້ານ. ຢ້ານ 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 ມັນມືດເບິ່ງຫົນທາງ. ຮະ? ໂອ້ຍ ເປັນກະ ຜີຫັ້ນບໍ່ຢ້ານດອກ ຢ້ານຄົນຫັ້ນແຫຼະ. ຢ້ານເຂົາມາເຮັດຫຍັງຄົນ? ຄືຜີນີ້ແຫຼະ. ຄືຜີ. ມັນມືດໆ ເຂົາກໍໂດນ. ໃຜຊິຢ້ານຄົນຈັກເທື່ອ? ວ່າຊິໃຫ້ກະແປງຫົວໃຫ້ນີ້ ບັດຝົນຍັງຕົກ ມັນຫຼວມ ມັນລົມ ມັນແດດກ່ອນນະ. ບອກວ່າຜີກາງຄືນດອກ ເຈ້ ໂຕໄປບອກແມ່ເຖົ້າ. ເຮົາຈະ ແລ້ວໝໍໄປຕົວະ ເຮົາໄລ່ເຂົ້າໄປນອນແມ່ເຖົ້າ. ຕົກໃຈຄືວ່າຜີອີ່ຫຼີ. ຢູ່ໄປເນາະ ສາວແຕງອ່ອນ ໂດຍ ເມາະໆແມະໆກັບລູກສອງຄົນ. ໂດຍ ອັນນີ້ກໍນ້ອງຊາວໄປຢູ່ແຕ່ມື້ນີ້ ມື້ອື່ນກໍໄປເຮັດງານນີ້ແຫຼະນະ ຢູ່ແຕ່ວັນທິດ ວັນທິດ ວັນຈັນແລ້ວກໍໄປ ວັນເສົາ ວັນອາທິດ ງານກ້ອງ. ຍັງອ້ອຍ ໄອ້ ສາວແຕງອ່ອນເອີຍ ຈັກຊິວ່າຈັ່ງໃດລະ ຂ້ອຍກໍໄດ້ບໍ່ໄດ້ມາຢ້ຽມແຕ່ເຫິງ ກໍບໍ່ໄດ້ມີແນວມາຕ້ອນເນາະ. ໂດຍ. ຂ້ອຍກໍພໍຂ້ອຍລະ ສາວແຕງອ່ອນລະ ດຽວນີ້ ເຈົ້າກໍບໍ່ໄດ້ເບິ່ງຄລິບຂ້ອຍບໍ? ເບິ່ງຢູ່. ຮະ? ເບິ່ງຢູ່ ວານນີ້ກໍເບິ່ງ. ມື້ນີ້ກໍເບິ່ງແລ້ວບໍ? ມື້ນີ້ຍັງບໍ່ໄດ້ເບິ່ງມື້ນີ້. ອໍ ແມ່ຫາລົມໄດ້ບໍ່ນະ ບາດ. ອ້າວ ໂອເຄ ສຳລັບພີ່ນ້ອງ ຄລິບນີ້ກໍປະມານນີ້ລະ ສາວແຕງອ່ອນເດີ. ອ້າວ ສະບາຍດີ. ສະບາຍດີ.